ພໍ່ແມ່ບອກໃຫ້ຮຽນສູງໆຫະ. ສູງໆເລີຍ. ໂອ້ ໃຫຍ່ມາເຮັດວຽກສູງໆເດີລູກເດີວ່າ ໃຫ້ຮຽນຊັ້ນສູງວ່າ. ສູງພໍບໍ່ສ່ຳນີ້ເນາະ ຊ່າງເນາະ. ອ້າໂຫ ເຫຼັກພີ່ນ້ອງເອີຍ. ເປັນຊ່າງ. ເອົາ ຝາກແດ່ຊ່າງລາວເອີຍ ຝາກເພິ່ນແດ່. ມັນເຫຼື້ອມແດດພີ່ນ້ອງ. ເຫັນເບິດເລີຍເນາະ ຄຸ້ມນີ້ເນາະ. ນີ້ມຸມສູງເຮືອນຂອງແມ່ບິ້ງພໍ່ເພັດ. ໂອ້ໂຫ ຂັບເຂົ້າເລີຍບໍ່ຕຸ່ນ ຫຼືວ່າແນວໃດນີ້ຫະ? ຍູ້ເຂົ້າເດ້ເນາະ. ຫ້ອງນອນລາວຄັກແທ້ນີ້ ນຸ້ມຢູ່ບໍ່? ນຸ້ມຢູ່ພີ່ນ້ອງເອີຍ. ມີຜ້າເຊັດຕົງເຊັດຕີນຄັກແນ່ເນາະ. ອຸ່ນຢູ່ບໍ່? ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນຊ່ວງຕອນເຊົ້າໆເນາະພີ່ນ້ອງເນາະ. ມື້ນີ້ມາເປີດຄລິບພີ້ແຫຼະພີ່ນ້ອງເອີຍ. ແນມໄປເຫັນແຕ່ເຮືອນພໍ່ກັບແມ່ບ່າວພາມີພີ່ນ້ອງເອີຍ ຂຶ້ນໂຄງເຫຼັກແລ້ວເດີມື້ນີ້ເນາະ. ໂດຍ ກັບມາຫາຕຸຄຳແດ່ພີ່ນ້ອງເອີຍ ຖາມໄຖ່ເບິ່ງລາວກ່ອນເນາະ ເປັນຈັ່ງໃດ ນອນເຮືອນຊານໃໝ່. ມື້ວານນີ້ກໍບໍ່ພໍ້ເພິ່ນ ເພິ່ນອອກໄປເຕົາຖ່ານພີ່ນ້ອງເອີຍ. ພີ່ນ້ອງເອີຍ ມາເປີດຄລິບພີ່ເນາະ ເປັນບ້ານເປັນເມືອງແລ້ວພີ່ນ້ອງເອີຍ. ເຂດນີ້ກໍໄດ້ ເຂດເຮືອນຊານຂອງບ່າວພາມີເນາະ ກໍໃກ້ກັນພີ່ນ້ອງເອີຍ. ມື້ນີ້ຫັ້ນປ່ຽນເປີດຄລິບຄົນລະມຸມພີ່ນ້ອງເອີຍ. ເຂົ້າໄປອັບເດດເບິ່ງວຽກງານເຮົາກ່ອນເນາະ. ຖືວ່າມື້ວານນີ້ເຮົາຈ່າຍຄ່າເຫຼັກແລ້ວພີ່ນ້ອງເອີຍ ຍັງຂາດແປ້ນເນາະ. ມື້ນີ້ເຮົາຊິໄປແລກເງິນມາຈ່າຍຄ່າໄມ້ແປ້ນ ເພາະວ່າເປັນອັນພີ່ນ້ອງຂອງຊ່າງເລົາພີ່ນ້ອງເອີຍ. ເພິ່ນກໍຄັດອັນຈັດສັນໄມ້ມາດີແຫຼະເນາະ ເພາະວ່າເລືອກເອົາພີ່ນ້ອງເອີຍ. ຊ່າງກະເພິ່ນເລືອກເອົາ ເພາະວ່າບ່າວພາມີແນະນຳເພິ່ນວ່າໃຫ້ເລືອກເອົາໄມ້ທີ່ວ່າງາມພີ່ນ້ອງເອີຍ. ມື້ນີ້ເຮົາຊິມາເບິ່ງຊ່າງເພິ່ນເອົາເຫຼັກຂຶ້ນພີ່ນ້ອງເອີຍ. ໂອ້ໂທ້ ເລີ່ມຂຶ້ນນຳບໍ່ໄດ້ດອກຊ່າງເອີຍ ມື້ນີ້ຫະ. ສະບາຍດີເດີຊ່າງລາວເດີ. ສະບາຍດີ. ປ້າ ນີ້ບໍ່ ພໍ່ແມ່ບອກໃຫ້ຮຽນສູງໆຫະ? ສູງໆເລີຍ. ໂອ້ ໃຫຍ່ມາເຮັດວຽກສູງໆເດີລູກເດີວ່າ ໃຫ້ຮຽນຊັ້ນສູງວ່າ. ສູງພໍບໍ່ສ່ຳນີ້ເນາະຊ່າງເນາະ. ປ້າໂທ້ ງາມໆ ພີ່ນ້ອງເອີຍ. ງາມຢູ່ບໍ່ຊ່າງ? ເຈົ້າຜູ້ເປັນຊ່າງຄິດວ່າງາມຢູ່ບໍ່? ງາມແຫຼະ. ງາມແລ້ວຫວາ. ປ້າໂທ້ ເຫຼັກພີ່ນ້ອງເອີຍ. ອັນນີ້ຫັ້ນໄລ່ແບບຄົບເລີຍບໍ່ຊ່າງນີ້ຫະ? ໂດຍ ໂຕໃດເຫຼັກນີ້? ຍັງ ຍັງໃດ ຍັງບໍ່? ຍັງ. ປ້າໂທ້ ຄັນເຮົາຊິໄລ່ຕາມເຮົາຄິດໄລ່ລະຢ່າມັນ ໂດຍ ມີແຕ່ວ່າໄລ່ ຄັນບໍ່ພໍແລ້ວຈັ່ງສັ່ງມາຊ່າງເອີຍ. ແມ່ນ. ຂາຍໃນດອກ ດຽວນີ້ໃຫ້ມີສ່ຽວເປັນເຈົ້າຂອງຮ້ານແຫຼະພີ່ນ້ອງ. ເຈົ້າຂອງຮ້ານຈົນແຮກສ່ຽວນຳ. ຍັງແຕ່ຄັນຊິບໍ່ພໍກໍໂຕໄມ້ເຊັນ. ໄມ້ເຊັນບໍ່? ໂອ້ ເຫຼັກທີ່ວ່າເຮັດເຊັນມັນເນາະ. ໂດຍ ຊ່າງເມົານີ້ຄືຊິແມ່ນແນ່ເດ້ເບິ່ງຊົງຫະ. ໂດຍ ສະບາຍດີ. ໂອ້ໂທ້ ເຫຼັກລອງຄັກບໍ່ຄັກເນາະ ຂັດຫະ. ເຫຼັກບັກໃຫຍ່ພີ່ນ້ອງເອີຍ. ທາງພີ້ຈອດ ເປັນເບິດຄູ່ຄົນບໍ່ນີ້ຫະ ຈອດນີ້ ຊ່າງນີ້ຫະ? ມີ ຫຼືວ່າມີແຕ່ຊ່າງລອຍບໍ່ຈອດເປັນ? ເປັນຄູ່ຄົນເນາະ. ໂອ້ ເພາະວ່າເຫຼັກກະໂຕໜາເລີຍພີ່ນ້ອງ ເຮົາສັ່ງໃຫ້ພໍ່ກັບແມ່ເນາະ ເພາະວ່າໄວ້ໄດ້ຢູ່ອັນຕະຫຼອດເນາະ ຊ່າງຂຽວເນາະ ຢູ່ຕະຫຼອດພີ່ນ້ອງເອີຍ. ບໍ່ແມ່ນທີ່ຢູ່ມື້ນີ້ມື້ອື່ນໄດ້ເຊົາ ຢູ່ໄປຕະຫຼອດ ກໍເອົາໂຕຄັກເລີຍ. ເພາະວ່າຂອງພໍ່ກັບແມ່ກໍສ່ຳວ່າສ່ຳຂອງບ່າວພາມີແຫຼະພີ່ນ້ອງ ເພາະວ່າພໍ່ເພິ່ນເປັນພໍ່ເປັນແມ່ ເຮົາກໍຕ້ອງເລືອກເອົາທີ່ວ່າຄັກໆແດ່ໃຫ້ເພິ່ນ. ເຫຼັກໃຫຍ່ກໍເອົາໂຕຄັກເລີຍພີ່ນ້ອງ ແຕ່ມັນລື່ນກັນບໍ່ຫຼາຍ ກໍເລີຍວ່າເອົາໂຕຄັກເລີຍ. ສົມມຸດວ່າລາຄາ ສົມມຸດວ່າ 250,000 ແບບຊີ້ນະພີ່ນ້ອງ ມັນກໍ 270,000 280,000 ມັນກໍລື່ນກັນດ້າມ 20 30 ເຮົາກໍເລີຍວ່າເອົາເລີຍຫັ້ນນະ. ແລ້ວຕ້ອງໄດ້ຕໍ່ເຫຼັກຄືຂອງບ່າວພາມີຄືກັນພີ່ນ້ອງເອີຍ ເພາະວ່າໄດ້ຕໍ່ເນາະ. ຊ່າງວັນກໍເຮັດຊັ້ນສູງເດ້ມື້ນີ້. ເດັກປັ້ນ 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 ເຂົ້າກັນປານຫຍັງເນາະຊ່າງເນາະ. ເປັນຊ່າງ ເອົາ ຝາກແດ່ຊ່າງລາວເອີຍ ຝາກເພິ່ນແດ່. ເຫຼື້ອມແດດພີ່ນ້ອງ. ເດັກປັ້ນຊ່າງລາວເດ້ ວັນທອງນີ້ພີ່ນ້ອງເອີຍ. ເປັນຊ່າງແລ້ວ ຜົວນ້ອງພູວົງນີ້ FC ກໍຄືຊິດີໃຈພີ່ນ້ອງ. ເລີ່ມເປັນຮູບເປັນຊົງເລີຍ. ຊິຫາວິທີຂຶ້ນກ່ອນເດີ ແຕ່ວ່າຊິຢຸດກ້ອງໄວ້ກ່ອນ. ຂຶ້ນກໍຄືຊິຢືນແຕ່ ຂຶ້ນຢູ່ມ້າ ບໍ່ເມົາ ຮະ ບໍ່ ບໍ່ກາງນະ ບໍ່ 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 ດຽວ ດຽວ ຂຶ້ນກ່ອນພີ່ນ້ອງ. ເອົາ ພີ່ນ້ອງເອີຍ ຂຶ້ນເທິງແລ້ວບາດນີ້. ເປັນຫຍັງ ຂ້ອຍລັອກໄວ້ຕາມມຸມມັນຢູ່ ຂ້ອຍລັອກໄວ້ສ່ວນ ວ້າ ພີ່ນ້ອງເອີຍ ເຫັນເບິດເລີຍເນາະ ຄຸ້ມນີ້ເນາະ. ນີ້ມຸມສູງເຮືອນຂອງແມ່ບິ້ງພໍ່ເພັດ. ໂອ້ ເລີ່ມເປັນຮູບເປັນຮ່າງເລີຍ. ໂອ້ ງາມແທ້ເສົານີ້ເນາະ. ຄັກໆ ພີ່ນ້ອງເອີຍ ເຫັນເບິດເລີຍມຸມນີ້. ມຸມເຮືອນໃຜກໍເຫັນພີ່ນ້ອງ ເພາະວ່າເຮົາຢູ່ມຸມສູງ ສອງຫຼັງສາມຫຼັງ. ທາງລາວແຮ່ງຢູ່ສູງເນາະ ໄປບໍ່ໄດ້ແລ້ວພຸ້ນ. ອັນນີ້ບ່ອນຊັກໂຄກພີ່ນ້ອງເອີຍ ກວ້າງເຕີບເນາະ ບ່ອນອັນນີ້. ຫ້ອງນ້ຳເພິ່ນນີ້ກວ້າງເດ້ພີ່ນ້ອງເອີຍ. ຍຸງໄມ້ຈ່າຍນະ ຍຸງໄປເບິ່ງ ໄປ ບໍ່ ຄົນຈ່າຍທັງໝົດ ພຸ້ນໄມ້ຈ່າຍຢູ່ພຸ້ນ ຄົນຈ່າຍທຸກຢ່າງ. ຂັດເຫຼັກຄັກພີ່ນ້ອງເອີຍ ຊັ້ນເທິງ ເຫຼັກບູລອງບັກໃຫຍ່ເນາະ ເຫຼັກ 18 ບໍ່ ວັນທອງສັ່ງໃຫ້ນະ 18 ເດ້ເນາະ. ເຫຼັກກ່ອງບໍ່? ແມ່ນ ບໍ່ ອັນເຫຼັກບູລອງນີ້. ໂອ້ ບູລອງ 18 ເຫຼັກບູລອງ 18 ບັກໃຫຍ່. ຄັກໆ ເນາະ ຂະໜາດບໍ່ແມ່ນເສົາບາຄູ ເພິ່ນຍັງຕົບແຕ່ງໃຫ້ໄດ້ພີ່ນ້ອງເອີຍ. ໂອ້ ໄປແລ້ວ ໄປແລ້ວ. ຢູ່ງານເຖິງມັນເນາະ ເບິ່ງມັນ ຢູ່ຫັ້ນເດີ ລົງເດີ. ໂອ້ ມັນຕອກສອງເນາະ ຜູ້ໜຶ່ງຄຶ່ງ ຜູ້ໜຶ່ງຕອກ. ແນມມາກໍແບບຂ້າງນີ້ນະ ເຫັນທຳມະຊາດໄດ໋ ນີ້. ສົມມຸດວ່າເປີດສະໄລໜ້າຕ່າງອອກມາພີ່ນ້ອງເອີຍ ໜ້າຕ່າງສະໄລກໍເຫັນແບບບັນຍາກາດແບບເຫັນເບິດເລີຍນະ ຄຸ້ມນີ້ເນາະ. ພໍດີແລ້ວ ພໍດີ ເຮັດເລີຍບາດນີ້ ເຮັດເລີຍ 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 ບຸກ ບຸກ ເລີຍໄດ້. ໃກ້ໆ ເລີຍ. ລັອກອີກບໍ່? ລັອກເບິດ. ລັອກແລ້ວ ຢ້ານມັນໄປ. ເຮືອນປາກເຊແຮງສູງບໍ່ ວັນທອງ? ສູງກວ່ານີ້. ໂອ້. ຊັ້ນທີສອງປະມານພຽງນີ້ ຫາດູ. ປາໂທ້. ຫຼັງຄານີ້ສຸດຕົວໄມ້ໄຜ່. ສຸດຕົວໄມ້ໄຜ່. ຕົວໄມ້ໄຜ່ຊ່ຳນີ້ບໍ່ໄດ້ເທິງເລີຍນີ້. ໂດຍ. ອັນນີ້ຍັງລາຄາອີກຂຶ້ນເງີກ. ປາໂທ້. ຫຼັງຄາຢູ່. ນີ້ເພິ່ນຊິເອົາບັນໄດຂຶ້ນທາງພີ້ເນາະ ຊ່າງລາວ. ແມ່ນ. ບັນໄດຂຶ້ນນອກ ເພາະວ່າເພິ່ນວ່າຢາກໃຫ້ ຄັນເອົາຂຶ້ນນອກນີ້ເປັນຄ້າຍຄືໃນຮູບເລີຍເນາະ. ໂດຍ ໂດຍ ແມ່ນແຫຼະ. ໂດຍ. ມື້ນີ້ຊ່າງເຮົາບໍ່ໄດ້ມາເດ້ມື້ນີ້ ຊ່າງ ພີ່ນ້ອງ ສັງເກດເບິ່ງບໍ່ ຂ້າງເຮືອນບ່າວພາມີຫັ້ນ ເພິ່ນມາອັນປຸກເຮືອນແຫຼະພີ່ນ້ອງ ກຳແພງຍາວໆ ຫຼັງນັ້ນແມ່ນເພິ່ນຢູ່ USA ຮະ. ແມ່ນ ມີໝູ່ແລ້ວບັດນີ້ເຮົາເນາະ ເຫັນບໍ່ພີ່ນ້ອງ ມຸມກວ້າງຊິງາມເດ້ ທາງນີ້ແມ່ນອອກໄປເລີຍ ທາງເຮືອນແມ່ພີ້ ມັນເປັນຊອຍ ຄ້າຍວ່າຕື່ນມານີ້ໄດ້ເຫັນວິວບັນຍາກາດນະພີ່ນ້ອງ ແບບຈິບກາເຟເນາະ ນອກລະບຽງນີ້ກະ ນັ່ງຈິບກາເຟ ຫ້ອງບັກໃຫຍ່ພີ່ນ້ອງເອີຍ. ຫຼືວ່າເຮົາອັນນັ້ນບໍ່ ວັນທອງ ຊື້ດອກໄຟມາໃສ່ອີກດອກໜຶ່ງບໍ່? ມາໃສ່ໃຫ້ສູງໆ ໃຫ້ມັນຮຸ່ງເບິດກາງຄືນນະ. ເອົາຕົວນີ້ເຮັດໃສ່ ແມ່ນບໍ່? ເພາະວ່າເຄື່ອງຂອງເຮົາຢູ່ນີ້ເນາະ ຮຸ່ງແຈ້ງຢູ່ບໍ່ກາງຄືນ? ເອົາຕົວນັ້ນໄປໃສ່ກໍໄດ້ ນີ້ ຕົວໂຊລາເຊວ. ໂດຍ. ເພາະວ່າຕອກຕົວນັ້ນມັນກໍສ່ອງເດ້. ໂອ້. ຕົວນັ້ນກໍສ່ອງ ເອົາຕົວນີ້. ນີ້ພີ່ນ້ອງ ອັນນີ້ສົມມຸດກະຊິຍ່າງມາເລີຍຕົວນີ້ເນາະ ອັນນີ້ແມ່ນເປັນຫ້ອງໂຖງຍາວ ຍ່າງມາຫ້ອງນ້ຳຫ້ອງໃນ ນີ້ກະຫ້ອງໂຖງສຸດເລີຍພີ່ນ້ອງ ໂຖງບັກໃຫຍ່ເນາະ ສົມມຸດວ່າເປີດກະຈົກແກ້ວ ກະຈົກໃຫຍ່ພີ່ນ້ອງເອີຍ ກະຈົກໃຫຍ່ເຂົ້າມາກໍເປັນຫ້ອງໂຖງເລີຍ. ເອົາທີ່ໄດ້ວັນທອງເອີຍ ຂ້ອຍເບິ່ງເຈົ້າຍ່າງວ່າ. ເພາະວ່າແມ່ເພິ່ນເຫັນນຳຄລິບສາວບຸນບັນນາພີ່ນ້ອງເອີຍ ເພິ່ນວ່າຢາກໂຊເສົາໄມ້ເນາະ ແຕ່ຖາມຊ່າງແລ້ວ ເພາະວ່າຢ້ານຝົນມັນຊິສາດເຂົ້າລະຫວ່າງນີ້ພີ່ນ້ອງເອີຍ ຄັນເຮົາໂຊເສົາພຽງນີ້ເນາະ ແລະຕໍ່ໄປຢ້ານໄມ້ຜຸພັງໄດ້ຫັ້ນນະເນາະ ແຕ່ວ່າທາງລຸ່ມນີ້ໂຊໄດ້ພີ່ນ້ອງ ເວລາເຮົາກໍ່ ເພາະວ່າມັນເປັນປູນ ເພາະວ່າຝາເຊີລາມັນຈະຈອດກັນແບບຊີ້ເນາະ ສ່ວນນີ້ ສ່ວນນີ້ມັນຈະຈອດກັນ ແລ້ວມັນຊິເຂົ້າທາງນີ້ຫັ້ນນະ ກໍເລີຍວ່າຖ່າຍໃຫ້ແມ່ເພິ່ນເບິ່ງ. ນີ້ແມ່ນຫ້ອງນອນເບິດເລີຍ ສອງຫ້ອງນອນໃຫຍ່. ເລີ່ມມາເຮັດເຮືອນເນາະ ແຖວນີ້ກໍຫຼາຍ ຄົນແຖວບ້ານເມືອງຫວະຄືກັນເດ້ຫາ ແຖວບ້ານຊ່າງລົດພຸ້ນເດ້ຫາ ຄົນບ້ານເມືອງຫວະຄືກັນວ່າ ຂອງລາວນະ 10 ຄູນ 13 ຂອງລາວນະ ຂ້າງເຮືອນແຮງຫຼັງໃຫຍ່ ກໍຊິຊ່ຳນີ້ແຫຼະເນາະ ຊ່າງລາວເນາະ 10 ຄູນ 13 ຊົງປັນຍາ ລ້າງຕີນຂຶ້ນຢູ່ນະ 400,000 ຕົບແຕ່ງເບິດເລີຍ ຊິບໍ່ໄດ້ແຕ່ໄຟກັບເພດານຫວາ 400,000. ຕົບແຕ່ງແບບງາມຄົບເຊັດໄປເລີຍນະ. ໄດ້ຍິນລາວເວົ້າວານນີ້ດອກ ເພາະວ່າມັນເປັນຊົງປັ້ນຢາເດ້ ແບບເກັບລາຍລະອຽດທຸກຢ່າງ ແບບບໍ່ໄດ້ແຕ່ໄຟ ແລ້ວກະເພດານ. ຫຼັງນັ້ນກະເທົ່າໃດ 300,000 ພີ່ນ້ອງ ປັ້ນຢາຄືກັນເນາະ. ນີ້ໜ້າເຮືອນຕູ້ຄຳ ເພິ່ນຊື້ໄວ້ສອງຕອນ. ຖ້າໃຜຢູ່ເມກາ ຫຼືວ່າຢູ່ຕ່າງປະເທດກະຊື້ໄດ້ເດີພີ່ນ້ອງເດີເນາະ ເພາະວ່າເພິ່ນຍັງມີດິນຫຼາຍພີ່ນ້ອງ. ຄ້າຍຄືພໍ່ກັບແມ່ແຫຼະ ເພິ່ນເຮັດເຮືອນໄວ້ ແບບຊື້ໄວ້ ຫຼືວ່າມີພີ່ນ້ອງ ແລ້ວກະເຊັນແບບໃຫ້ຫັ້ນນະພີ່ນ້ອງ ແບບເຊັນເປັນຊື່ພີ່ນ້ອງ ຊື່ອີ່ຫຍັງກະແລ້ວແຕ່ ແລ້ວກະມາຢູ່ໄດ້ພີ່ນ້ອງ ບໍ່ມີບັນຫາຫຍັງດອກເນາະ. ເພາະວ່າຈັ່ງໃດກະເປັນເຮືອນເຮົາເອງ ແລ້ວກະເປັນທີ່ທາງຂອງເຮົາເອງຫັ້ນນະ ເຮົາບໍ່ໄດ້ເຊົ່າພີ່ນ້ອງເອີຍ ກະສາມາດຢູ່ໄດ້ເນາະ. ດຽວລົງກ່ອນພີ່ນ້ອງເອີຍ ບັດນີ້. ອ້າວ ພີ່ນ້ອງເອີຍເນາະ ລົງມາແລ້ວລືມເກີບວັນທອງ ໃຫ້ເອົາວັນທອງມາໃຫ້. ຫ້ອງນ້ຳ 2 ຄູນ 4 ແມັດພີ່ນ້ອງ. ເອົາ ລົງມາຮອດລຸ່ມແລ້ວບາດນີ້ເນາະ. ດຽວເຂົ້າໄປເບິ່ງຕູ້ຄຳກ່ອນພີ່ນ້ອງເອີຍ. ຈັ່ງໃດເນາະ ນອນເຮືອນໃໝ່ໃສ່ອາລູຊິງງາມນີ້ພີ່ນ້ອງເອີຍ. ນອນຫຼັບຝັນດີຢູ່ບໍ່ແມ່ຕູ້ນີ້ເນາະ? ສະບາຍດີເດີຕູ້ເດີ. ສະບາຍດີ. ກິນເຂົ້າກັບຫຍັງເນາະ? ເຂົ້າກັບມະຂາມກັບ ກິນເຂົ້າກັບມະຂາມ. ມະຂາມ ແຈ່ວຂີງ. ເອົາມະຂາມມາໃສໃຫ້ແມ່ເຖົ້າ? ບໍ່ຢາກເອົາມາໃຫ້ວ່າ ສາວຫຼ້າ ຫຼານ. ໂອ້ ຫຼານ. ໂອ້ ໂດຍ ໂດຍ. ອັນແມ່ຕູ້ ຄັນວ່າຄົບສາມຄືນແລ້ວ ກະໂຕກໃນໆ ໝາກໄມ້ເກົ້າຢ່າງນັ້ນ ເອົາອອກມາໃຊ້ໂລດເດີ ກະໂຕກຫະ. ໂດຍ ໂດຍ. ໃສລະ ນ້ອງຕູນເດ? ແລ້ວມີແຕ່ໃນ ຢູ່ໃນພຸ້ນຕິ? ໂອ້ ໂດຍ ສາວແອນນາເຜົາຖ່ານແລ້ວເນາະພີ່ນ້ອງເອີຍ. ສາວແອນນາ ໂດຍ ສະບາຍດີເດີຕູນເດີ. ໂອ້ ຂັບເຂົ້າເລີຍບໍ່ຕູນ ຫຼືວ່າແນວໃດນີ້ຫະ? ຍູ້ເຂົ້າ. ໂອ້ ພາອ້າຍເບິ່ງດູ ຫ້ອງນອນຊາຍໂສດຢູ່ທາງໃດ? ໃຫ້ເບິ່ງດູ. ໂອ້ໂທ້ ຫ້ອງນອນແມ່ຕູ້ບໍ່ອັນນີ້? ປ້າ ເປັນຕານຸ້ມແທ້ອັນນີ້ເນາະ ຕູນເນາະ. ນີ້ຫ້ອງນອນຊາຍໂສດພີ່ນ້ອງເອີຍ. ໃສ ພາຂ້ອຍເຂົ້າໄປເບິ່ງດູຫະ. ເດ້ເນາະ ຫ້ອງນອນລາວຄັກແທ້ນີ້. ນຸ້ມຢູ່ບໍ່? ນຸ້ມຢູ່ພີ່ນ້ອງເອີຍ. ມີຜ້າເຊັດຕົງເຊັດຕີນຄັກແນ່ເນາະ. ອຸ່ນຢູ່ບໍ່? ບໍ່ນອນຄັກກະອຸ່ນແຫຼະເນາະ. ຂອງເພິ່ນສີຟ້າພີ່ນ້ອງເອີຍ ຜ້າປູບ່ອນນອນເພິ່ນ. ເອົາຊະເນາະ ບ່ອນນອນເພິ່ນ. ແມ່ເພິ່ນນອນກັບອັນສາວແອນນາຄົນລະຫ້ອງເລີຍເນາະ ຕູນເນາະ. ຄົນລະຫ້ອງກັບແມ່ກັບແມ່ຕູ້. ອັນນີ້ຫ້ອງຕູ້ຄຳພີ່ນ້ອງເອີຍ. ເດ້ເນາະ ກວ້າງໄດ໋ ຫ້ອງເພິ່ນກໍໄດ້. ແຫຼະເນາະ ໄດ້ນອນບ່ອນຄັກ ໄດ້ລົດກໍຂີ່ເຂົ້າມາເລີຍ ຈູງເຂົ້າມາລາວວ່າ ລາວຈູງໄດ້ຢູ່ພີ່ນ້ອງເອີຍ. ແຫຼະ ຖືວ່າອາດສະອ້ານຄືເກົ່າ ເຮືອນຊານລາວກໍໄດ້ ອັນ ເປັນລາຍໄມ້ພີ່ນ້ອງເອີຍ. ເບິ່ງແລ້ວມັນກະບໍ່ເບື່ອພີ່ນ້ອງເອີຍ. ສັງເກດເບິ່ງພື້ນເຮືອນເນາະ ເບິ່ງແລ້ວກະສະອາດຫູສະອາດຕາ. ເກັບໄວ້ເດີຫຼ້າເດີ ຕຸກນ້ຳຫັ້ນເດີ ເອົາໄວ້ຂາຍໃຫ້ຫວຽດ. ເກັບໄວ້ ທ້ອນໄວ້. ບັດນີ້ຄົບສາມຄືນແລ້ວ ຈັ່ງໃຫ້ແມ່ຕູ້ເພິ່ນເອົາກະໂຕກເນາະພີ່ນ້ອງ ແລະ ໝາກໄມ້ເກົ້າຢ່າງ ເອົາອອກມາເນາະ ເພາະວ່າຄົບສາມຄືນ. ນີ້ບ່ອນເຮັດຢູ່ຄົວກິນເພິ່ນ. ເດ້ເນາະ ບ່ອນດັງຟືນດັງໄຟກະງາມແລ້ວພີ່ນ້ອງເອີຍ ສ່ຳນີ້ກະໄດ້. ສາວບຸນບັນນາເພິ່ນມາເລີຍ. ແມ່ນ ແມ່ຕູ້ເຮົາກໍມາໄດ໋ ແມ່ເຖົ້າເອີຍ. ແມ່ເຖົ້າເຮົາກໍມາໄດ໋. ເດ້ ໃນດິນໃໝ່ເຮົານະ. ຊິໄປຫຼິ້ນນຳສ່ຽວບໍ່? ໂອ້ ແມ່ຕູ້ນັ່ງເບິ່ງດູ ຊິຖາມແມ່ຕູ້. ນັ່ງບ່ອນເຈົ້າແຫຼະ ລູກຊິຖາມນີ້. ກິນເຂົ້າເນາະ ຜູ້ເຖົ້າກິນໝາກຂາມ ພີ່ນ້ອງເອີຍ. ໝາກຂາມ. ແມ່ຕູ້ບໍ່ໄດ້ຝັນດີບໍ່ ນອນເຮືອນໃໝ່? ໂອ້ຍ ຈະຝັນເຖິງ ຄືນນີ້ນອນຫຼັບດີຄືນ. ນອນຫຼັບອີ່ຫຼີ? ຝັນຢູ່ຊື່ ຝັນຍັງຈື່. ຝັນບໍ່ຈື່. ໂອ້ ຄັນວ່ານອນບໍ່ຫຼັບ ຢ້ານ ຢ້ານຄືຊິ ຮະ ນອນຫຼັບບໍ່? ໂດຍ. ຕື່ນມາຄືໄຂປະຕູ ແຈ້ງຈັງປາງ. ແຈ້ງຈັງປາງເນາະ ຫຼັບຄັກປານຫຍັງເນາະ ແມ່ເຖົ້າເນາະ. ຝັນຢູ່ຊື່. ໂດຍ. ຝັນໄປເພີ ແລະເນາະ ຢ້ານແຕ່ນອນບໍ່ຫຼັບນີ້ ນອນຫຼັບຄັກປານຫຍັງ ຈົນບໍ່ໄດ້ຝັນ. ຝັນຈົນບໍ່ຈື່ບໍ່ແມ່ຕູ້? ຝັນຈົນບໍ່ຈື່. ໂອ້. ຝັນຈັກເຂົ້າ ເຮົາລາວກໍລາວ ເມຍມັນກໍນ້ອຍອີ່ເຂົ້າກະ. ໂດຍ. ຢ່າເມັດ ລະເນາະ. ບັດນີ້ຫັ້ນນອນກໍບໍ່ໄດ້ຍິນຮອດສຽງລົມບໍ່ຢູ່ໃນແມ່ຕູ້? ບໍ່. ແຕ່ກີ້ໂລດນອນຟັງສຽງລົມເນາະ ຢູ່ຕູບເນາະ. ແມ່ນລະ. ໂອ້. ສຽງລົມມັນຈະຕີນມາຫາຂ້ອຍກໍແຈ້ງກະປາງນຳມັນນັ້ນ. ໂດຍ. ອັນນີ້ຫັ້ນ 7 ໂມງນີ້ຍັງບໍ່ເຫັນໄດ້ເນາະ ຕາເວັນສ່ອງເຂົ້າມາເນາະ ແດດເນາະ. ແມ່ນແຫຼະ. ໂດຍ. ຈັ່ງໃດລູກກໍດີໃຈນຳເດີຕູ້ເດີ. ແມ່ກໍດີໃຈນຳ. ໂດຍ ໂດຍ. ຫຼືວ່າແມ່ຕູ້ກະອັດເຮືອນອັດຊານແຫຼະ ເຜົາຖ່ານເນາະແມ່ຕູ້ເນາະ. ໂດຍ. ມື້ກໍກັບມາ ຕ້ອງຕື່ນວ່າ ເມື່ອກັບມາ ມື້ກໍຈະໄດ້ມາພີ້ນີ້ມາແລ້ວ ມື້ສັ່ງຟືນບໍ່ລອດວ່າ. ໂດຍ. ເຈົ້າສັ່ງເອົາບໍ່ຟືນນະແມ່ເຖົ້າ? ສັ່ງມັນໄມ່ພໍ. ອີນ້ອຍກໍໄດ້ສອງໂລດ ແມ່ເຖົ້າກໍໄດ້ສອງ. ໂດຍ ໂດຍ. ໂອ້ ສາວນ້ອຍເພິ່ນກໍສັ່ງໄດ້ສອງແລ້ວແມ່ນບໍ່? ສັ່ງໄດ້ສອງລະ. ເທົ່າກ່ອນເພິ່ນຂາຍໄດ້ເທົ່າໃດຫະແມ່ຕູ້? ໄດ້ຖ່ານ 13 ຊອກ ໄດ້ເງິນ 500,000 ປາຍ. ໂອ້ ດີແລ້ວແມ່ຕູ້ເອີຍ ລາວກໍສາມາດຕໍ່ຍອດໄດ້ເນາະ ຜູ້ໃຫຍ່ຜູ້ເພິ່ນຊ່ອຍເພິ່ນກໍດີໃຈແມ່ເຖົ້າເອີຍ. ຈັກໜ້ອຍນີ້ເຮົາ ໂດຍ ເຮົາກໍຍັງຊິເກັບຄືກັນ ໄມ້ເຮົາຂໍນຳເພິ່ນແລ້ວແມ່ຕູ້ເອີຍ. ແມ່ເຖົ້າກໍຊິເກັບແຫຼະ. ເກັບບໍ່ເຈົ້າກະ? ເກັບແຫຼະ. ໂອ້ ຖ້າໄດ້ຢູ່. ໂດຍ. ຖ້າໄດ້ຢູ່ເກັບແຫຼະ. ຫາກວ່າແຖວເຮົານີ້ຫັ້ນ ມັນເປັນດິນຈັດສັນພີ່ນ້ອງເອີຍເນາະ ແລ້ວເຮົາບໍ່ຢາກ ຢ້ານເພິ່ນບໍ່ໃຫ້ເຜົາເນາະແມ່ເຖົ້າເນາະ. ໂອ້ຍ ເຫັນເຜົາ ມີແຕ່ວ່າແກ່ໄປເຜົາຢູ່ພຸ້ນ ກາງຄືນແລ້ວລາວມານອນ. ຄືນມື້ນອນແກ່ໄປເຜົາຢູ່ພຸ້ນ. ໂດຍ. ຢ້ານມັນຄວັນແດ່ ກະເຫັນໃຈໝູ່ເນາະ. ສົມມຸດເຈົ້າມານອນພີ້ກະ ແອນນາກະເຜົາໄດ້ຢູ່ຕິ ຖ່ານຢູ່ພຸ້ນນະແມ່ເຖົ້າ? ໄດ້ຢູ່ເນາະ. ແມ່ເຖົ້າລະຊິເກັບລະຈູດລະ ເຮີໃຫ້ນາຍຢູ່ພຸ້ນ ເປັນ ໂດຍ ມາ ຫຼືເປັນຢູ່ເຜົາຖ່ານ. ໂດຍ ແມ່ນແຫຼະ. ໄດ້ກະບາດມື້ເວີມີເວີຫັ້ນລະ ກະຢ່າມັນ ມາຢູ່ມາ ດີກວ່າຊິບໍ່ໄດ້ເຜົາເລີຍເນາະ. ແມ່ນແຫຼະ. ພໍໄດ້ເປັນຊື້ກິນ. ແມ່ນ ແມ່ນ. ເປັນຢູ່ພຸ້ນ ເປັນມີມາເດ້. ໂດຍ. ບໍ່ມາກໍໃຫ້ເຜົາຖ່ານຢູ່ຫັ້ນແຫຼະເນາະ. ມາກໍເຜົາຖ່ານ ແມ່ໄປເຮັດໄປກອງຈູດແລ້ວກໍປະເຮີມັນດອກ. ແມ່ນ. ໄດ້ເທົ່າເດີກໍຢ່າລະ. ກໍຖືວ່າອັນເພິ່ນບໍ່ມາ ເຈົ້າກໍມານອນແມ່ຕູ້ເອີຍ. ໂດຍ ເຮືອນຊານກໍໄດ້. ໂດຍ. ເມື່ອວານນີ້ນັ້ນ ອອກໄປກັບທ້າວຕຸນບໍ່ວານນີ້? ແມ່ນ. ອອກໄປກະໄມ່ເຫິງໜ້ອຍໜຶ່ງ ເນາະ ເປັນຢູ່ມາ ມາ. ໂດຍ ໂດຍ. ເອົາເນາະ ຖືວ່າໃຫ້ກຳລັງໃຈຄືເກົ່າແມ່ຕູ້ເອີຍ. ໂດຍ. ມື້ນີ້ຫັ້ນບໍ່ໄດ້ອອກໄປບໍ່ເຕົາຖ່ານມື້ນີ້? ຈັກມື້ນີ້ຈະ ໄປຫາສ່ຽວບໍ່? ໄປຫາສ່ຽວຍັງໄມ່ອອກດອກ ມື້ອື່ນມື້ໃດນີ້ອອກ. ໂດຍ. ມື້ອື່ນນີ້ຊິອອກໄປກອງຖ່ານ ມື້ອື່ນແມ່ຕູ້. ໄດ້ຈັກສອບເຕົາກ່ອນທີ່ວ່າຂາຍແລ້ວຫັ້ນແມ່ເຖົ້າ? ຈະເຜົາສອງເທື່ອ ມັນມີໄໝ້. ບໍ່ໄໝ້ບໍ່? ໂອ້ ໄດ້ເທື່ອລະ 10 ສອບ. ໂດຍ. ເຜົາອີຫາຫຼັງນີ້ກໍດີ. ໂດຍ ໂດຍ. ເອົ້າ ຄືວ່າຖ່ານຊ່ວງນີ້ກໍເປັນລາຄາຢູ່ເນາະແມ່ຕູ້ເນາະ. ເປັນລາຄາຊ່ຳເກົ່ານັ້ນລະ. ໂດຍ. 40. ງາມຢູ່ບໍ່ເຮືອນລູກສາວລູກຊາຍທາງຫຼັງ? ງາມ. ງາມບໍ່? ງາມ. ເຫັນແບບວິວແບບທຳມະຊາດເລີຍເນາະ. ໂດຍ. ວ່າ ຂ້ອຍເບິ່ງວ່າເພັງງາມແລ້ວວ່າ. ແມ່ນແຫຼະແມ່ຕູ້ເອີຍ. ງາມແລ້ວ. ເອົາຊະ ເຮົາອັນໄປຫາແມ່ຕູ້ເຮົາກ່ອນເດີແມ່ເຖົ້າເດີ. ໂດຍ ສະບາຍດີເດີຕູ້ເດີ. ໂດຍ ສະບາຍດີ. ໂດຍ. ໜ້າຫັ້ນ ໂອ້ຍ ບໍ່ມີ ນີ້ໄດ້ຍຸງ. ເອົາ ພີ່ນ້ອງ. ລຸ້ນໂຍນເລີຍບໍ່ ລຸ້ນນັ້ນນະ? ລຸ້ນໂຍນເລີຍບໍ່? ພະນັນກັນກ່ອນເດີ. ສະບາຍດີເດີ. ໂດຍ. ເຈັດ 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 ເຈັດ. ໄວໄດ້ ຊື້ມາວານນີ້ໂລດ. ຈວດຂະໜາດ ຊ່າງກໍໄດ້. ເອົາຊະພີ່ນ້ອງເອີຍ ຄລິບນີ້ກະຊິປະມານນີ້ເດີພີ່ນ້ອງເອີຍ ຂອບຄຸນ ຂອບຄຸນເນາະ ສູ່ໝ່ອງສູ່ບ່ອນ ຄລິບນີ້ກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ພົບພໍ້ກັນຄລິບໜ້າເນາະ. ຂອບບຸນຂອບຄຸນແມ່ປ້າພໍ່ລຸງ FC ສູ່ຄູ່ສູ່ຄົນພີ່ນ້ອງເອີຍ ສູ່ໝ່ອງສູ່ບ່ອນເນາະ ທີ່ຮັບຊົມຄລິບບ່າວພາມີແຕ່ຕົ້ນຈົນຈົບພີ່ນ້ອງ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ມື້ນີ້ມາອັບເດດເຮືອນຊານເນາະ ທາງແມ່ບິ້ງ ພໍ່ເພັດ ແລ້ວກໍຖາມຂ່າວເລື່ອງແມ່ຕູ້ຄຳພີ່ນ້ອງເອີຍ ນອນເຮືອນໃໝ່ຫຼັບປານຫຍັງເພິ່ນວ່າພີ່ນ້ອງເອີຍ. ບໍ່ໄດ້ຝັນຫຍັງຊ້ຳເນາະ ບໍ່ໄດ້ຝັນເລກຝັນຫວຍຫຍັງພີ່ນ້ອງເອີຍ ຫຼັບປີ້ງເລີຍລາວວ່າພີ່ນ້ອງ. ເອົາ ມີແຕ່ວ່າຕື່ນມື້ເຊົ້າມາກໍລັອກເຮືອນລັອກຊານ ເພິ່ນກໍອອກໄປເຮັດວຽກເຮັດງານ ຫຼືວ່າໄປເຜົາຖ່ານ ໄປຫາເກັບໄມ້ໄງ່ຂອນຄືເກົ່າພີ່ນ້ອງເອີຍ. ຄັນບໍ່ເຮັດກໍບໍ່ໄດ້ກິນເນາະ ຖືວ່າມີບ່ອນທີ່ຢູ່ອາໄສ ກໍຂໍໃຫ້ແມ່ບິ້ງ ພໍ່ເພັດເນາະ ແມ່ລັດ ແມ່ເຮືອງ ພົບພໍ້ແຕ່ສິ່ງດີໆເດີແມ່ເອີຍ. ຂໍໃຫ້ເປັນທານແກ້ວທານທິບເນາະ ທີ່ເພິ່ນໄດ້ຊ່ອຍມາພີ່ນ້ອງເອີຍ. ບຸນກຸສົນທີ່ວ່າພໍ່ແມ່ໄດ້ເຮັດໄດ້ສ້າງ ກໍຂໍໃຫ້ພໍ່ແມ່ພົບພໍ້ແຕ່ສິ່ງດີໆເນາະ ການງານການເງິນລາບລື່ນ ປະສົບຜົນສຳເລັດໃນໜ້າທີ່ການງານເດີເນາະ. ໂດຍສຳລັບມື້ນີ້ ຄລິບນີ້ໄປແລ້ວພີ່ນ້ອງເອີຍ. ພຸ້ນແຫຼະ ໄປຫາທາງສາວສາພຸ້ນແຫຼະພີ່ນ້ອງເອີຍເນາະ ພາລະກິດພີ່ນ້ອງເນາະ ທີ່ຈະຊື້ເຄື່ອງຊື້ຂອງໃຫ້ທາງສາວສາເພິ່ນພີ່ນ້ອງເອີຍເນາະ. ໄປພົບພໍ້ຄລິບໜ້າພີ່ນ້ອງ ສະບາຍດີ.